ເອົາ ມື້ນີ້ອັນໄດນາພາມາມີໄປຫາດັອກເຕີຫວຽດ ດັອກເຕີຫວຽດເວົ້າຈ້ອງໆໆ ເອີຍ ອັນຊີວິດຢູ່ອາເມລິການີ້ເນາະ ຖ່າຍຖະໜົນຫົນທາງເຂົາເບິ່ງ ນັ່ງສຳບາຍມື້ນີ້ ລູກສາວຂັບ ຢູ່ອາເມລິກາ ຢູ່ໃນຫົນທາງກໍບໍ່ມີຮອດລົດສ່ຳດອກມື້ນີ້ ສະບາຍຂັບນະ ຢູ່ອາເມລິກາໄດ໋ນີ້ ມາແກນແພຣີແລ້ວ ຊິໄປຫາດັອກເຕີຫວຽດ ຖ່າຍເຮືອນຊານບ້ານຊ່ອງແຖວນີ້ ເຮືອນລະຫຼັງລະ 2-3 ແສນ 3 ແສນຢູ່ອາເມລິການີ້ສ່ຳນີ້ເດ້ 3 ແສນ ຖະໜົນຫົນທາງເນາະ ອັນນີ້ແກນແພຣີເດີ ແຖວນີ້ ແຖວນີ້ແກນແພຣີ ໄດນາພາມາມີໄປຫາດັອກເຕີ ແລ້ວມາມີຊິເອົາໜ້າມາມີ ສະບາຍ ໃຫ້ລູກສາວຂັບສະບາຍເດ້ດຽວນີ້ ແຖວນອກ ແຖວນີ້ ໃຫ້ມັນ straight ໃຊ່ straight ເລີຍ ແຕ່ວ່າບໍ່ເຫັນຮຸ່ງເລີຍ ມັນມືດເນາະ ຂ້າງບ່ອນໂຮງໝໍເດ້ນີ້ ມາຫາດັອກເຕີຫວຽດ ໂອ້ ມີເປັດເດ້ນີ້ ອາເມລິກາ ເປັນແນວນີ້ແຫຼະ ໂອ້ຍ ເປັດ ອັນ ວ້າ ມີແຕ່ຫຍ້າ ມີແຕ່ກົກໄມ້ຂຶ້ນໂຮງໝໍ ໄດນາພາມາມີມາຫາດັອກເຕີ ຮອດແລ້ວ ຮອດບ່ອນດັອກເຕີແລ້ວ ແຖວຂ້າງ ຖ່າຍເລີຍບໍ່? ຂຶ້ນໄປຖ່າຍເລີຍບໍ່? ມີແຕ່ ໄປ ຖືບໍ່? ເອົາ ກົກຢູ່ນະ ທີ່ນີ້ມີອາເມລິກາເລີຍນະ ມີແຕ່ຫຍ້າ ອັນນີ້ກຳລັງຂຶ້ນໄປ ເອົາຕື່ມອີກບໍ່? ເຂົາໃຫ້ຈັກເມັດ? 30 30 ຄືຫຼາຍແທ້? ກ້ອນໃຫຍ່ເດ້ ເຂົາເອົາອີກບໍ່? I don't know. ຈົບແລ້ວ ມາເອົາຢາມື້ນີ້ ກຳລັງອອກຈາກບ່ອນດັອກເຕີຫວຽດ ຊິໄປຮ້ານເອເຊຍ ຮົງກົງ. ແຖວນີ້ມັນ ໜັງມັນຍັງເປັນອາລິງຕັນຢູ່ຫວາ? ແຖວນີ້ມັນເປັນອາລິງຕັນຢູ່. ອັນນີ້ຮ້ານຈີນນີ້ເດ້ນີ້ ຢູ່ນີ້ນະ ຮ້ານພວກເອເຊຍ. ເຮົາບໍ່ເຄີຍເຂົ້າເທື່ອ. ມັນຂະ ໝູນຖ່າຍເອົາໃຫ້ໄດ້. ຢູ່ອາເມລິກາເປັນແນວນີ້ແຫຼະ. ມາຫາດັອກເຕີແລ້ວກະຖ່າຍຖະໜົນຫົນທາງໃຫ້ເບິ່ງ. ເທັກຊັສອັນນີ້ ໄດ້ປີໜຶ່ງແລ້ວ ມາຢູ່ເທັກຊັສນີ້ ປີ 2 ເດືອນ ແມ່ນບໍ່ນະ? ຍ້າຍມາຈາກນອດຄາໂຣໄລນາ ນີ້ເທັກຊັສ ເທັກຊັສ ອາລິງຕັນ ກຳລັງເດີນທາງຊິເຂົ້າໄປຮົງກົງນະ ໄປຮ້ານເອເຊຍ ຫາຊື້ໝາກຫຸ່ງມາຕຳ ເອົາຢູ່ບໍ່ນາງ? ເຈັບຕຳ ເຈັບທ້ອງເດ້ ວ່າມາຫາດັອກເຕີຢູ່. ເຈົ້າຂອງຢູທູບເດີນີ້ເດີ. No. ພາມາມີໄປ ມາມີພັກງານ 3 ທິດພຸ້ນນາ ຈຶ່ງ ອ້າວ ໃກ້ແລ້ວ ໃກ້ຊິຮອດຮົງກົງແລ້ວເດ້. ອ້າວ ກຳລັງເດີນທາງເຂົາ ກຳລັງຈະຮອດຮົງກົງເດ້. ຮອດແລ້ວເດ້. ຕະຫຼາດເອເຊຍ ອາຫານແພງຫຼາຍ ຢູ່ອາເມລິກາອາຫານແພງ. ຈ່າຍເງິນທຸກມື້ທຸກມື້ ແພງຫຼາຍ ແພງຫຼາຍ. ອາຫານເອເຊຍແຮງແພງ ມາໄກເດ້. ໂອ້ຍ ຈ້າ ໂອ້ຍ ເລີດເນາະ. ອັນນີ້ຮ້ານເຝີຮ້ານໝີ່ແຖວນີ້ເຕັມ. ເອົາ ເຂົ້າສູ່ຮົງກົງແຫຼະ ເດີນທາງເຂົ້າຫາຂອງກິນ ແຕ່ເສຍຫຼາຍ. ນີ້ມັນຢູ່ແກນໄຄດີເດ້ເນາະ ຫຼານເນາະ. ຮົງກົງ ຕະຫຼາດຂອງເອເຊຍ ແກນໄຄດີ ໃຜກໍມາໝ່ອງນີ້ແຫຼະ. ເປັດອ່າງ ຕ້ອງການເປັດອ່າງ ວ່າໝູອ່າງ ວ່າເອເຊຍ ເດ້ນະ ເບິ່ງບ່ອນນັ້ນເດ້ ບ່ອນໃສ່ຫົວ ນັ່ງ ອັນນີ້ມັນເປັນຕະຫຼາດ ເພາະວ່າມັນ ໃຫ້ແມ່ເວົ້າ ໃຫ້ແມ່ ຕະຫຼາດເອເຊຍ ມີເບິດແຖວ ຂອງກິນ ມັນຕຽມກັນ ໂອ້ 3 ດອນກາ ແພງນະ. ຂີ້ເໝັນ ຂີ້ເໝັນ ດີພໍ ກິນຂີ້ເໝັນສົດ ເປັນຜັກບ້ານເຮົາ. ເອົາ ເອົາຜັກນຳ ເບິ່ງເຫັດ ເຫັດອາເມລິກາລອງເຮົາ. ຕົວຜັກເນາະ ເອົາ. ນະ ອອກມາແຕ່ຮົງກົງເລີຍຫິວເຂົ້າ ຊິໄດ້ກິນນະ ຈັກເຂົາເອີ້ນອີ່ຫຍັງບໍ່ຈັກ ອັນນັ້ນບໍ່ນະ ອີ່ຫຍັງເຂົາເອີ້ນ ຈິງໂລອີ່ຫຍັງເຂົາເອີ້ນ ອໍ ອີ່ຫຍັງ ຫິວເຂົ້າ ອັນນີ້ 8 ດອນພຸ້ນເດີພີ່ນ້ອງເດີ. ທັງແທັກທັງຫຍັງກໍເກືອບ 9 ດອນນີ້ບໍ່. ເອົາ ຫິວໆ ຂໍກິນກ່ອນເດີພີ່ນ້ອງເດີ ຫິວແຮງຫຼາຍ. ມາຫາດັອກເຕີ ອັນນັ້ນກິນກ່ອນນະ. ກິນໄດ້ໄໝ? ຊາບຕັ້ງກ້ອງແລ້ວ ກິນອີ່ມນະ. ແຊບໆເດີພີ່ນ້ອງ. ມັນເກີດອີ່ຫຍັງ ເຂົາເອື້ອຍ ມະນາ ໂນ ມະນາ ຂ້ອຍບໍ່ທັນໄດ້ກັດດອກຈ້ະ. ອັນນີ້ຂ້ອຍບໍ່ທັນໄດ້ໃຫ້ຈ້ະ. ຂ້ອຍກໍຖືໃນມືເລີຍຢູ່. ແມ່ນ ມັນຄືມັນຍັງຍາວຢູ່. ບໍ່ແມ່ນນະ ຂອງເຈົ້າຫັ້ນແຫຼະ. ໂນ ນີ້ ອາດຈະແມ່ນສາ ແມ່ລູກຫຼົງ ກໍຢູ່ໃນຍັງໝໍ ສີ່ອັນ 8 ດອນ. ແພງ ຄື 2 ດອນ ລືມຊື້ມາ. ເປັນຈັ່ງໃດ? ຮະ? ໂອ້ຍ ມີຮອດໄມ້ ຕາຍພີ່ນ້ອງເອີຍ. ໄມ້ສຽບຊີ້ນຕິ. ຈ້ຳບໍ່? ຈ້ຳໜ້ອຍໜຶ່ງ ແມ່ຊິກິນເຄິ່ງໜຶ່ງ. ແນວທອດໃສ່ຊື່ໆນະ ນີ້ຫຍັງ ມັນກອບໆ ກິນບໍ່? ບໍ່ກິນເລີຍ. ມັນກໍມີ ມັນກໍມີ ມັນກໍ ມາກິນຕົວແນວກອບ ນະ ມັນກໍບໍ່ແຊບ. ໂອ້ຍເນາະ ມັນບໍ່ແຊບ ມັນຈະຫັ້ນດອກ. ເອົາ ເອົາ ບໍ່ເອົາບໍ່? ມັນຊິຕຸ້ຍມາມີ. ເອົາ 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 ກິນແມ່ຕົວຫັ້ນຊະ ແມ່ກິນຕົວນີ້ຊະ ຜູ້ລະອັນ. ມີຮອດໄມ້ ແມ່ນີ້ພີ່ນ້ອງເອີຍ ໃຜຊິກິນກໍລະວັງເດີ ອາຫານ ມີຮອດໄມ້ເດີ ແນວກິນ. ອໍ ບໍ່ເບິດ ເຂົາເອີ້ນຫຍັງນໍ? ມັນກວນບໍ? ບໍ່ແມ່ນ. ເອົາພຽງເທົ່ານີ້ເນາະພີ່ນ້ອງເນາະ. ອີ່ມແລ້ວບາດນີ້ ໝົດບໍ່ນະ? ກິນເບິດກ່ອນບໍ່? ອ້າວ ເອີຍ ຖ່າຍນຳຕາມຖະໜົນຫົນທາງ ຫົນທາງ ຫົນທາງແນ່ ມາຫາຕົວເອງແນວນີ້. ໄປນະ ແຖວນີ້ຈະກັບ ນີ້ຍັງຢູ່ແຖວອັນແກນແພຣີຢູ່ ອາລິງຕັນພຸ້ນນະ ແກນແພຣີ. ໂອ້ ໄດ້ກັບປຸກສ້າງໃໝ່ລະ ອາພາດເມັນຫຼາຍລະ. ຕອນນີ້ກຳລັງຈະກັບສີດາຫ່ຽວພຸ້ນແຫຼະ 40 minutes. ມາຫາດັອກເຕີກັນໃກ້ໆ ບ້ານເມືອງອາເມລິກາກໍ ພີ່ນ້ອງເອີຍ. ຄົນປ່ວຍຊຸບແດງຢູ່ບັດນີ້ ງາມຫຼາຍ. ຖ່າຍວິວຍາມຄືນເນາະ ແຮງງາມແທ້ນະ. ປ່າລຸງ. ເອີຍ ກົກໄມ້ຂຽວງາມດີ. ໂອ້ຍ ຜູ້ຖ່າຍຮູບກໍຢາກນອນ. ມືນຕາບໍ່ຂຶ້ນເດີ. ຕອນມາຫາເຮືອນກໍແຖວນີ້ແຫຼະ ເຂົ້າໄປແຖວໃນນີ້ ລູກຊາຍບໍ່ມັກ ກໍໃສ່ຈົນໄຫ້. ບໍ່ມັກເຮືອນຫຼັງນັ້ນ ບໍ່ໄດ້ສີໄດ້ຂຽວ. ໄຟແດງເທື່ອທີສອງກໍແມ່ນແລ້ວແຫຼະ. ໂອ້ຍ ຢາກນອນ. ໂອ້ຍ ມັນມີສຽງນອນແລ້ວ.